ເປັນທຣິບທີ່ແບັກແພັກໄປທ່ຽວສາມສີ່ຈັງຫວັດເນາະ. ວ້າວ ມີສີ່ຄົນ ມີຄົນໂຕໃຫຍ່ ຄົນໂຕນ້ອຍ ມີອິດ ແລ້ວກໍມີເລີຍ. ເຮົາລອງມາເບິ່ງກັນວ່າໃນທຣິບນີ້ເຮົາຊິໄປເຮັດຫຍັງແດ່ ແລ້ວກໍເຮົາຊິເບິດຄ່າໃຊ້ຈ່າຍປະມານສ່ຳໃດ ປະມານນີ້ເນາະ. ພ້ອມແລ້ວ ເຮົາບິນດ້ວຍສາຍການບິນນົກແອ ອອກຈາກນະຄອນຫຼວງວຽງຈັນຕັ້ງແຕ່ປະມານ 8 ໂມງເຊົ້າ ມາດ່ານ ແລ້ວກະໄປຝາກລົດຢູ່ທາງນອກສະໜາມບິນ ມັນຈະຖືກກວ່າຢູ່ໃນສະໜາມບິນປະມານ 100 ປະມານນີ້. ວ້າວ ແລ້ວກະຄິດວ່າມີຫຼາຍອັນທີ່ຈະເກີດຂຶ້ນ ດຽວຈະໄປເບິ່ງນຳກັນເນາະວ່າທຣິບນີ້ຈະເປັນໃດ. ບາຍບາຍ. ເຮົານັ່ງຖ້າຢູ່ນອກ ເບິ່ງທາງນັ້ນເພິ່ນເຮັດຫຍັງ ລົມຜູ້ບ່າວຕໍ່ໜ້າຕໍ່ຕາເລີຍ. ແລ້ວກໍຕຸ້ມຫູນີ້ຊ່ວຍໄດ້ທຸກຢ່າງ ເອົາຕຸ້ມຫູຖິ້ມໂທລະສັບກໍໄດ້ ເປັນຫຍັງກໍໄດ້. ເຮົາຕ້ອງປ່ຽນຈາກຊິມໄທນະ ບໍ່ຊັ້ນເຮົາບໍ່ມີອິນເຕີເນັດ ຫຼືວ່າເຮົາຊິປິດອິນເຕີເນັດ ບໍ່ມີແບບສັນຍານຈາກໂລກພາຍນອກດຽວ ຄືຊິມ່ວນດີນະ ແລ້ວກໍຄືຊິແບບເອົາດີຂະໜາດ. ອິດເຮັດບໍ່ໄດ້ຫວາ? ລອງຫວາ ລອງຫວາ? ຮະ? ເອົ້າ ຄັນບໍ່ເຮັດໄດ້ ເຂົາກໍເຮັດໄດ້ເລີຍ. ອອກຈາກເກມມັນເຮັດໄດ້. ບໍ່ ມັນຄົນລະເລື່ອງກັນ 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 ມັນຄົນລະເລື່ອງກັນ. ຂອບຄຸນຄັບ. ອັນນີ້ເຮົາມາຮອດຊຽງລາຍແລ້ວ ພີ່ເພິ່ນໃຈດີ ໃຈດີ. ຊຽງລາຍເນາະ ສະຖານີຂົນສົ່ງຊຽງລາຍ ຈາກການນັ່ງລົດຢູ່ 3-4 ຊົ່ວໂມງ. ອັນນີ້ທີມງານກຳລັງຫາແຜນທີ່ໄປໂຮງແຮມຢູ່. ເຮົາມາຮອດຊຽງລາຍ ແຕ່ເຮົາບໍ່ຈ້າງລົດ ເຮົາຊິຍ່າງໄປ ມັນໃກ້. ຊື້ ເຫັນຂອງມັກ ຊື້ກ່ອນ. ຮ້ານແລກທີ່ເຮົາແວ່ເນາະ ຮ້ານແມງໄມ້. ໄດ້ຂອງມັກແລ້ວ. ເຂົາມີເຕັນ ເຂົາມີເຕັນເດັດ ເຂົາມີເຕັນເດັດ ເຂົາເຈົ້າມີເຕັນ ໄປເບິ່ງເຕັນ. ໂຮງແຮມທີ່ເຮົານອນເນາະ ຊື່ວ່າເຕຍໂມ ພາສາສະເປນແປວ່າຫຍັງເບບ? ເຕຍໂມ ຂ້ອຍຮັກເຈົ້າ. ວ້າວ ໂຮງແຮມທີ່ເຮົານອນນະ ຢູ່ໃນຫ້ອງ ເຊິ່ງອອກມາໃນຫ້ອງກໍຈະເຈີ ເຂົາເອີ້ນວ່າຫໍນາລິກາຊຽງລາຍເນາະ ເຊິ່ງເປັນແລນມາກອີກອັນໜຶ່ງຂອງຊຽງລາຍນັ້ນເອງ. ເຂົາເຈົ້າຈະມີການເປີດເພງທຸກໆ ຫຍັງກໍ ສາມຕອນຕໍ່ມື້. ເນ່ຍ ມີເປີດເພງແທ້ ຂ້ອຍເບິ່ງລາຍການແຟນພັນແທ້ ມັນກໍເວົ້າ ຄຳຖາມສຸດຍອດແຟນພັນແທ້ມັນອອກໄປເລີຍນະ. ເພາະວ່າຕົວນີ້ເປັນໂຕທີ່ອາຈານສະຫຼວນໄຊລາວເປັນຄົນແຕ່ງເຕີມ. ມາລໍໃສ່ເດັບ ກາງຄືນ ເຂົາຈະເປີດທຸກມື້ເຫ ຣອ? ເຂົາເປີດແຕ່ສະເພາະວັນເສົາ. ໂອ້ ສະແດງວ່າມື້ນີ້ເຮົາມາຖືກ. ຕ້ອງຖາມໄກ ໄກບອກວ່າເຮົາຕ້ອງມາທຸກວັນເສົາ. ຮູ້ສຶກວ່າແຕ່ລະຄົນຖືກສະຕັນດ້ວຍ ປາແດກກໍແຊບກວ່າ ສອງຢ່າງນີ້. ເຮົາຢູ່ໃສນີ້ເບັບ? ເຮົາຢູ່ສີ່ແຍກຫໍນາລິກາ. ມັນຊື່ວ່າສີ່ແຍກຫໍນາລິກາ. ຕອນນີ້ພວກເຮົາຢູ່ທີ່ໜ້າໂຮງແຮມເນາະ. ໂອເຄ ເປັນຈັ່ງໃດ? ໂອເຄບໍ່ ໄປໂຮງແຮມນີ້? ໂອເຄ ໂອເຄດີ ລາຄາກະຖືກ ມີອາຫານເຊົ້າ ປະມານ 500-600 ບາດ ມີອາຫານເຊົ້າ ມີອາຫານເຊົ້າພ້ອມ. ໂອເຄ ບັນຍາກາດທາງໃນກໍໂອເຄເນາະ ບໍລິການກໍດີ ເປັນກັນເອງດີ. ມື້ນີ້ເຮົາຊິໄປໃສເດ? ເຮົາຊິໄປດອຍຕຸງ. ເອີຍ ແມ່ນແລ້ວ ໄປດອຍຕຸງກ່ອນ ກ່ອນໄປດອຍຕຸງ ເຮົາກໍຊິໄປວັດລ່ອງຂຸນ ວັດລ່ອງຂຸນແລ້ວ ແລ້ວກໍຊິໄປຊິງປາກ ຊິງປາກແລ້ວກໍໄປວັດບ້ານ ໄປ ບ້ານດຳ ພິພິທະພັນບ້ານດຳ. ມັນເປັນພິພິທະພັນຈັ່ງໃດ? ພິພິທະພັນທີ່ເປັນໝູ່ບ້ານຈຳລອງ. ໂອ້ ໝູ່ບ້ານຈຳລອງທີ່ ນ ໜ້າຈະເປັນຊັບສິນຂອງລັດ. ໂອ້ ເປັນໝູ່ບ້ານທີ່ແບບວ່າງາມ ໝູ່ບ້ານເປັນເຮືອນຊົງໄທ. ນີ້ຄືສຸຂາເນາະ. ອໍ ອັນນີ້ຄືບໍ່ທີ່ເຂົາເຈົ້າມາໂຍນຫຼຽນ ໂຍນປັບ ມີຄົນໂຍນລົງ ໂຍນລົງກາງໄດ້ ກໍຖືວ່າເປັນອີ່ຫຍັງກໍເປັນໄດ້ ຫຼາຍຄົນກໍ ຕອນນີ້ເຮົາຈະໄປຂຶ້ນວັດ ຂຶ້ນສະຫວັນ ສະຫວັນຫຼືນະລົກນີ້? ນະລົກ ນະລົກກັນເລີຍ. ເມື່ອກີ້ນີ້ກໍເຂົ້າໄປຢູ່ທີ່ຫໍສິນຂອງອາຈານສະເຫຼີມໄຊເນາະ ມັນສຸດຍອດຈົນເວົ້າບໍ່ອອກຫັ້ນນະ. ຮູ້ສຶກວ່າຜົນງານແຕ່ລະອັນຂອງລາວແບບໂອເຄນະ ມັນຂຽນອອກມາຈັ່ງຊີ້ແລ້ວເຮົາເບິ່ງແລ້ວເຮົາຕະລຶງຫັ້ນນະ ທຸກອັນເລີຍ. ຄືຄັນຮູ້ສຶກແບບຢູ່ຫັ້ນເປັນຊົ່ວໂມງ ຫຼືເປັນມື້ກະ ກໍໜ້າຈະບໍ່ເບື່ອ ເພາະວ່າເຮົາເບິ່ງແຕ່ລະອັນ ເຮົາວິເຄາະໄປໄດ້ວ່າລາວຂຽນຄວາມຮູ້ສຶກລາວເປັນແບບໃດ ອີ່ຫຍັງຫັ້ນນະ. ສຸດຍອດ. ນີ້ໆ ໄປເບິ່ງຫໍສິນລາວ ງາມເດ້ ຮູ້ສຶກວ່າແບບທຶ້ງເລີຍນະ. ຖືວ່າເປັນພອນສະຫວັນບວກພອນສະແຫວງເນາະ ແບບສຸດຍອດເລີຍ. ຕອນນີ້ເຮົາຢູ່ໃສນີ້? ມາເລາະກິນເຂົ້າຢູ່ບ່ອນນັ້ນ ບ່ອນຂາຍເຄື່ອງທາງຂ້າງເນາະ ທາງຂ້າງ ຂອງທີ່ລະນຶກ ກ່ອນຈະໄປໄລ່ສິງພາກ. ໃຜຢາກໄດ້ຂອງທີ່ລະນຶກກໍບອກເບບເດີ ເບບຊື້ໃຫ້. ພວກເຮົາກໍມາຮອດທາງເທິງຂອງໄຮ່ບຸນລອດເນາະ ໄຮ່ບຸນລອດ ເຫັນບໍ່? ສະກົດຖືກບໍ່ນະ? ໄຮ່ບຸນລອດ ຖືວ່າ ບັນຍາກາດເປັນໄຮ່ນາ ເປັນຫຍັງນີ້ນະ ຕ້ອງເບິ່ງນະ ຕ້ອງເບິ່ງເອງ ເບິ່ງເອງເນາະ. ບັນຍາກາດໂຄດໂຣແມນຕິກ ຄັນເອົາມາຖ່າຍໜັງ. ໂອເຄ ຕອນນີ້ເຮົາພັກຜ່ອນຢູ່ທີ່ບ່ອນສາລາພັກໃຈເອີ້ນເນາະ ສາລາພັກໃຈ. ໂອເຄເລີຍເນາະ ແບບບັນຍາກາດແບບ ຢູ່ສິງປາກ ແດດ ແຕ່ລະຄົນບໍ່ຢ້ານແດດ ແຕ່ກໍຮູ້ສຶກວ່າ ຢ້ານຢູ່. ນອກຈາກນີ້ແລ້ວມັນມີຫຍັງບໍ່? ນອກຈາກໄຮ່ຊາ ນອກຈາກຮູບປັ້ນ ນອກຈາກມັນມີ ປົກກະຕິມັນມີ ມີທີ່ ມີສວນເນາະ. ໂອເຄ ດຽວເຮົາໄປເບິ່ງ. ຢູ່ຮ້ານອາຫານກັບອັນນັ້ນ. ມັນເປັນສະຖານທີ່ທີ່ຫຼິ້ນຊິບລາຍ ໂຊນອາຫານ. ມີກິນເຂົ້າເທິງຍົນອີກເນາະ. ໄປກິນເຂົ້າເທິງຍົນເດ້ ກິນເຂົ້າເທິງຍົນ. ເອີ ໂອ້ ມີການປັ່ນລົດຖີບ ອ້ອມສວນ. ແຕ່ຮ້ອນຫຼາຍແຮງ. ອັນນີ້ຄືຫໍຊິບລາຍນະ ຂີ່ປີ້ລົງໄປພຸ້ນ. ຕອນນີ້ເຮົາຢູ່ທີ່ ມັນແມ່ນຫຍັງ ຢູ່ບ້ານດຳ? ມັນເປັນໝູ່ບ້ານຈຳລອງ ຄືເປັນໝູ່ບ້ານໃຫຍ່. ໝູ່ບ້ານນີ້ຊາວເຜົ່າ? ບໍ່ແມ່ນຊາວເຜົ່າ ເປັນ ໝູ່ບ້ານເກົ່າ. ເປັນໝູ່ບ້ານທີ່ແບບວ່າ ມັນເປັນຄືພວກລ້ານນາ. ເປັນຄື ເປັນສະໄຕລ້ານນາ. ໂອເຄ ບ້ານສະໄຕລ້ານນາ. ໂອເຄ ດຽວເຮົາໄປເບິ່ງນຳກັນ. ແລະນີ້ຄືບັນຍາກາດຂອງພິພິທະພັນບ້ານດຳເນາະ ເປັນບ້ານທີ່ອາຈານຖວັນ ດາທະນີ ເພິ່ນຖວາຍ ຫຼືວ່າເພິ່ນມອບໃຫ້ແກ່ຫຼວງ ເພິ່ນມອບໃຫ້ແກ່ລັດເນາະ ໃນການເປັນພິພິທະພັນ ໃນການຢ້ຽມຊົມຂອງບຸກຄົນທົ່ວໄປ. ເບິ່ງບັນຍາກາດຮອບໆໄດ້. ອາຈານຖວັນ ດາທະນີ ກໍເປັນສິລະປິນແຫ່ງຊາດອີກໜຶ່ງຄົນທີ່ເປັນໄອດອລຂອງອາຈານສະເຫຼີມໄຊ ໂກສິດພິພັດເນາະ ໜຶ່ງໃນສິລະປິນແຫ່ງຊາດທີ່ມີຊື່ສຽງໃນປະເທດໄທ. ງາມເນາະ ໄປທາງຄົນນີ້ງາມ. ປ້າດໂທ້ ມັນຈັກເຮັກຕາວະ? ບ້ານຫຼັງນີ້ເດັດ ຖ່າຍໄດ້. ເສົາຖ່າຍ ທີ່ເຄີຍຖ່າຍ. ມີສອງເສົາ. ໂອເຄ ຫຼັງຈາກທີ່ເຮົາໄປທີ່ພັກແລ້ວ ເຮົາກໍມານັ່ງເລາະກິນອາຫານ ອາຫານທີ່ເໝາະສຳລັບອາກາດເຢັນຈັ່ງຊີ້ກໍຄືຈຸ່ມ ຈຸ່ມກັບປີ້ງຈີນ ປີ້ງຈີນເວີຊັນຫຍັງນີ້? ເວີຊັນໄທແລນເນາະ. ລອງຊີມເບິ່ງ ລອງຊີມເບິ່ງເນາະ ລອງຊີມເບິ່ງ. ໄມ້ເທົ່າໃດກໍ? ໄມ້ລະ 5 ບາດ ໄມ້ລະ 5 ບາດ. ໂອເຄ ຫຼັງຈາກກິນແລ້ວ ເຮົາກໍຊິພັກຜ່ອນ ກຽມອອກແຕ່ເຊົ້າ ມື້ອື່ນໄປດອຍຕຸງ ໄປເກັບແລນມາກຕ່າງໆ ກ່ອນທີ່ຈະກັບໄປຊຽງລາຍ ກັບໄປຊຽງໃໝ່. ໂອເຄ.